to real estate success with Rents by Property Channel. ສະໜັບສະໜູນໂດຍ ເສືອໂຄງໃນໄຟ ຄືນຄູ່ໃຈຂອງຄົນສຳເລັດ. ສະບາຍດີ, ຂ້າພະເຈົ້າ ຫຸມພັນ ໄຊຍະລາດ. ມື້ນີ້ຂ້າພະເຈົ້າຊິຂໍມາແລກປ່ຽນກ່ຽວກັບຕະຫຼາດອະສັງຫາປີ 2025 ເຊິ່ງມີສີ່ຂະແໜງການມະຫາພາກທີ່ມີຜົນກະທົບຕໍ່ການເໜັງຕີງຂອງຕະຫຼາດອະສັງຫາລິມະຊັບ. ຂະແໜງການທີໜຶ່ງມີຫຍັງແດ່ເຈົ້າ? ຂະແໜງການທີໜຶ່ງກໍຄືຂະແໜງການທາງລົດໄຟລາວຈີນ. ໂຕນີ້ນີ້ເປັນໜຶ່ງໃນປັດໄຈທີ່ມີຜົນກະທົບໂດຍກົງຕໍ່ຂະແໜງການອະສັງຫາ, ບໍ່ວ່າຈະເປັນການຄ້າ, ການຂາຍ, ການຂົນສົ່ງໂລຈິສຕິກເນາະ, ໂດຍການຜ່ານເສັ້ນທາງລົດໄຟລາວຈີນນີ້. ໃນມຸມມອງຂອງອະສັງຫາກໍຈະເຫັນວ່າ ອັນທີໜຶ່ງ ລູກຄ້າເຂົາເຈົ້າກໍຈະມາຊອກເຊົ່າບັນດາສາງຕ່າງໆ ເພື່ອເກັບສິນຄ້າ, ເພື່ອຂົນສົ່ງຜ່ານລາງລົດໄຟ ເພື່ອອອກໄປສູ່ຕະຫຼາດຈີນເນາະ. ນອກຈາກເຊົ່າຫ້ອງລ້າຫ້ອງການຕ່າງໆ, ເຮົາກໍຈະເຫັນວ່າຈະເຮັດໃຫ້ມີຂະແໜງການການລົງທຶນຫຼາຍຂຶ້ນ ໃນຂະແໜງການທີ່ປິ່ນອ້ອມການຄ້າການຂາຍ. ຕໍ່ມາກໍແມ່ນຂະແໜງການອະສັງຫາທີ່ເປັນປະເພດກະສິກຳເນາະ, ກໍຈະເຫັນວ່າກຸ່ມນັກລົງທຶນ ເມື່ອມີສິ່ງອຳນວຍຄວາມສະດວກໃນການຂົນສົ່ງແລ້ວ, ບັນດາກຸ່ມນັກລົງທຶນຈີນກໍຈະມາສຳປະທານທີ່ດິນເພື່ອປູກພືດກະສິກຳ ເພື່ອການສົ່ງອອກໄປສູ່ຕະຫຼາດຈີນ, ບໍ່ວ່າຈະເປັນຖົ່ວລຽນ, ປູກພືດກະສິກຳຕ່າງໆ, ກໍຈະເຫັນວ່າມີການລົງທຶນໃນຂະແໜງການນີ້ຫຼາຍ. ແລ້ວຂະແໜງການທີສອງມີຫຍັງແດ່ເຈົ້າ? ຂະແໜງການທີສອງ ພວກເຮົາກໍຮູ້ແລ້ວວ່າປີ 2024 ນັ້ນ ເປັນປີແຫ່ງການທ່ອງທ່ຽວລາວຂອງພວກເຮົາເນາະ, ກໍຈະເຫັນວ່າມີຜົນກະທົບຕໍ່ການເໜັງຕີງຂອງອະສັງຫາລິມະຊັບຫຼາຍ. ໃນຊ່ວງໄລຍະໂຄວິດ, ຕົວເມືອງແຫ່ງການທ່ອງທ່ຽວ, ຍົກຕົວຢ່າງວ່າແຂວງຫຼວງພະບາງ, ໃນເວລານັ້ນບໍ່ມີນັກທ່ອງທ່ຽວມາ, ຈະເຮັດໃຫ້ບັນດາຜູ້ປະກອບການ ໂຮງແຮມ, ຮ້ານອາຫານມີຜົນກະທົບ. ຫຼາຍໆໂຮງແຮມ, ຫຼາຍໆຮ້ານອາຫານກະປະກາດໃຫ້ເຊົ່າ. ເມື່ອເປີດມີການທ່ອງທ່ຽວແລ້ວ ຈະເຮັດໃຫ້ຂະແໜງການທີ່ປິ່ນອ້ອມມີການເຟື່ອງຟູ, ມີນັກລົງທຶນ, ມີນັກທ່ອງທ່ຽວມາທ່ອງທ່ຽວໃນຂະແໜງການນີ້ຫຼາຍຂຶ້ນ. ຈະເຫັນວ່າຕະຫຼາດການທ່ອງທ່ຽວແມ່ນມີຜົນກະທົບໂດຍກົງຕໍ່ມູນຄ່າອະສັງຫາ, ຕໍ່ຂະແໜງການອະສັງຫາ, ບໍ່ວ່າຈະເປັນລາຄາທີ່ດິນ, ລາຄາເຊົ່າທີ່ດິນ, ລາຄາເຊົ່າໂຮງແຮມ ມີແນວໂນ້ມທີ່ດີຂຶ້ນເນາະ. ອັນນີ້ເປັນຂະແໜງການການທ່ອງທ່ຽວທີ່ມີຜົນກະທົບເຮັດໃຫ້ສະພາບອະສັງຫາມີການເໜັງຕີງ. ແລ້ວຂະແໜງການທີສາມມີຫຍັງແດ່? ຂະແໜງການທີສາມກະແມ່ນດ້ານນິຕິກຳ, ກົດໝາຍທີ່ດິນສະບັບປັບປຸງປີ 2019 ເພິ່ນກະໄດ້ເວົ້າເຖິງເລື່ອງກົດໝາຍຄອນໂດ, ແລ້ວກະປີ 2024 ນີ້ເນາະ ກະມີດຳລັດການນຳໃຊ້ກົດໝາຍຄອນໂດ, ແລ້ວກະປີ 2025 ນີ້ກະມີຄຳແນະນຳ, ລະບຽບຄຳແນະນຳການນຳໃຊ້ຄອນໂດ. ກໍຈະເຫັນວ່າທາງພາກລັດເພິ່ນກະໄດ້ມີນິຕິກຳເຂົ້າມາຮອງຮັບການລົງທຶນໃນຂະແໜງການອະສັງຫາ ຫຼືວ່າຫ້ອງຊຸດຄອນໂດນີ້ ຢູ່ໃນເຂດເສດຖະກິດພິເສດ ແລ້ວກະນອກເຂດເສດຖະກິດພິເສດ ກໍຈະມີການນຳໃຊ້ກົດໝາຍຄອນໂດນີ້ ເພື່ອດຶງດູດການລົງທຶນໃນຂະແໜງການອະສັງຫາລິມະຊັບ. ຂະແໜງການທີສີ່ມີຫຍັງແດ່ເຈົ້າ? ຂະແໜງການທີສີ່ແມ່ນຂະແໜງການທະນາຄານເນາະ. ເມື່ອມີກົດໝາຍມາຮອງຮັບເລື່ອງການລົງທຶນຄອນໂດແລ້ວ, ບັນດາຂະແໜງການທະນາຄານ ເພິ່ນກະໄດ້ມີແພັກເກດການບໍລິການຕ່າງໆ, ບໍ່ວ່າຈະເປັນໂຮມໂລນ, ເຟີສໂຮມບາຍເອີ ເພື່ອມາຮັບຮອງຕະຫຼາດການຊື້ການຂາຍຄອນໂດ, ການຜ່ອນກະມີແນວໂນ້ມທີ່ດີຂຶ້ນ ເພື່ອເຮັດໃຫ້ຜູ້ຊື້ຜູ້ຂາຍສາມາດຂາຍອະສັງຫາໄດ້ງ່າຍ ແລະກະໄດ້ໄວຂຶ້ນ. ນັ້ນກໍຄືສີ່ຂະແໜງການທີ່ຂ້າພະເຈົ້າສັງລວມໃນມຸມມອງຂອງຄົນອະສັງຫາ ມາແລກປ່ຽນກັບບັນດາທ່ານ. ຫວັງວ່າເນື້ອໃນທີ່ຂ້າພະເຈົ້າໄດ້ແລກປ່ຽນນັ້ນ ກໍຈະເປັນປະໂຫຍດໃຫ້ກັບບັນດາທ່ານ. ຢ່າລືມກົດຕິດຕາມຊ່ອງຂອງຂ້າພະເຈົ້າ ເພື່ອໃຫ້ກຳລັງໃຈຂ້າພະເຈົ້າ ແລະກະທີມງານສ້າງສິ່ງດີໆໃຫ້ກັບສັງຄົມລາວ. ສຳລັບຄລິບນີ້ມີເທົ່ານີ້, ດຽວພົບກັບຂ້າພະເຈົ້າໃນຄລິບຕໍ່ໄປ. ສະບາຍດີ. ສະໜັບສະໜູນໂດຍເສືອໂຄງລົດໄຟ ເພື່ອນຄູ່ໃຈຂອງຄົນສະເໝືອນ. ມີຈຳໜ່າຍຕາມຮ້ານມິນິມາດໃກ້ເຮືອນທ່ານ. Rent Spy Property, your gateway to real estate success in Laos.